ສະຫວັດດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ບ່າວພອນຊິຂຶ້ນໄປຫຼິ້ນກຸງເທບແລ້ວ ພໍ່ແມ່ພີ່ນ້ອງເອີຍ. ມື້ນີ້ມາຍ່າງເລາະຕະຫຼາດຫາຊື້ຂອງໄປຝາກເຂົາເຈົ້າກ່ອນ. ເຂົາເຈົ້າສັ່ງອີ່ຫຍັງເນາະ ເສັ້ນເຂົ້າປົງເຂົ້າປຽກ. ເສັ້ນເຂົ້າປຽກ ບໍ່ຮູ້ວ່າໄປຊື້ຢູ່ໃສເສັ້ນເຂົ້າປຽກເນາະ. ດຽວໄປຫາເບິ່ງຮ້ານຄ້າກ່ອນ. ມາຫາຊື້ເສັ້ນເຂົ້າປຽກ. ຖົງເທົ່າໃດນີ້? ໂອ້ 25 ລົດໄດ້ບໍ່? ເອົາຈັກສາມສີ່ຖົງນີ້ລົດໃຫ້ໄດ້ກວ່າ. ຖົງ 20 ພັນເນາະ ສີ່ຖົງ. ຖົງເທົ່າໃດຊະ? ເອົາ 24 ກໍສີ່ຖົງ ສີ່ຖົງ. ໃສ່ເດ້ເງິນບາດ. ເບີເອົາບໍ່? ເບີບໍ່ເອົາ. ຜັກລວມເຂົາຂາຍຢູ່ໃສເນາະ? ຂ້າງໃນນີ້ມີບໍ່? ສີ່ ເບີບໍ່ເອົາ. ເທົ່າໃດນີ້? 96 ພັນ. ໄດ້ ບໍ່ເອົານະ ອັນຢາສູບ ບໍ່ສູບຢາ. ຫາຊື້ຜັກກ່ອນເນາະ ມັນຫິວໜັກຂະໜາດເນາະ. 4 ໂລ ກິນເບິດຢູ່ບໍ່ 4 ໂລນີ້? ຫາເບິ່ງຜັກກ່ອນ. ໂອ້ ນີ້ລະຕະຫຼາດ ພໍ່ແມ່ພີ່ນ້ອງ ນີ້ຕະຫຼາດຢູ່ປະເທດລາວ. ຍ່າງມາຫາເບິ່ງພາຍໃນເດ້ບັດນີ້. ຢູ່ໃນນີ້ກໍເປັນຕະຫຼາດຂາຍຂອງ ພໍ່ແມ່ພີ່ນ້ອງເອີຍ. ໃສ່ເບິ່ງນີ້ ຕະຫຼາດໃຫຍ່ຢູ່. ນີ້ຕະຫຼາດປະເທດລາວຊິເປັນແບບນີ້ເນາະ. ນີ້ຊິໃຫ້ເບິ່ງເດີພໍ່ແມ່ພີ່ນ້ອງ. ຫາຊື້ຜັກລວມ. ດຽວຟັງເບິ່ງ. ຈະໄດ້ໄປອີ່ຫຼາໃສ່ລົດ. ໃສ່ຖົງໃຫຍ່ໃຫ້ຂ້ອຍໄດ້ບໍ່? ແລ້ວກໍແຍກຖົງແລ້ວໃສ່ຖົງໃຫຍ່ນະ. ໂອ້ຍ ບໍ່ເອົາຜົວນີ້ ຈະເປັນແອວອ່ອນ. ເບິ່ງເງິນ ສະເດັກເງິນນະພໍ່ແມ່ພີ່ນ້ອງເອີຍ. ເອົາສອງຖົງບໍ່? ແຍກຖົງໃຫ້ເດີ ຖົງໜຶ່ງນະ ຖົງລະ 10 ພັນ ແຕ່ໃສ່ຖົງແລ້ວກໍຍັດເຂົ້າໄປນຳກັນກໍໄດ້. ໂອ້ ໄມ້ ໂອ້ ຖ່າຍເຫັນຂ້ອຍຢູ່ບໍ່ນີ້? ເອີຍ ຂໍຖົງໃຫຍ່ໆໄດ້ບໍ່? ເພື່ອຂ້ອຍຈະໄປໂຊມໃສ່ເຂົ້າປຽກ. ຂ້ອຍຈະເອົາເຂົ້າປຽກໃສ່ຂ້າງລ່າງ ມີບໍ່? ຖົງໃຫຍ່ໆບໍ່? ຖົງນັ້ນກໍໄດ້ ນັ້ນແຫຼະ. ເມືອໄທບໍ່? ເມືອໄທ. ແມ່ນ ເມືອກຸງເທບ. 20 ພັນ 20 ພັນ ຖົງລະ 10 ພັນ. ໄປກ່ອນ ພໍ່ແມ່ພີ່ນ້ອງເອີຍ. ລົດຊິອອກປະມານ 3 ໂມງພຸ້ນແຫຼະ. ເຮົາມາຊື້ຂອງຊື້ຜັກໄປໃຫ້ເຂົາ ເຂົາຝາກສັ່ງຜັກ. ເອົາດອກ ຂອບໃຈຫຼາຍໆ. ໄດ້ແລ້ວພໍ່ແມ່ພີ່ນ້ອງເອີຍ. ນີ້ລະຕະຫຼາດຢູ່ປະເທດລາວ ເຫັນບໍ່ນີ້? ນີ້ມາຖ່າຍໃຫ້ເບິ່ງແດ່ນີ້ ກ່ອນຈະຂຶ້ນສະຖານທີ່. ເຂົ້າປຽກກ່ອນ. ມັດບໍ່ແໜ້ນແທ້. ດຽວຊິເອົາເຂົ້າປຽກໃສ່ກ່ອນ. ຖົງບໍ່ຂາດບໍ່ນີ້ເນາະ? ເອົາຂຶ້ນໝ່ອງນັ່ງເລີຍນີ້ເນາະ. ອັນໃດ? ເອົາຂຶ້ນທັງສອງເລີຍກໍໄດ້ ແຕ່ວ່າວາງໜ້າຕາ. ບໍ່ ນັ້ນນີ້ເດີ ຂ້ອຍຈະເອົາໄປຍັດເຂົ້າເຄື່ອງ ກະເປົາເຄື່ອງຂ້ອຍວາງ. ຂອບໃຈຫຼາຍໆເດີ. ຊິບໍ່ເນົ່າກ່ອນຮອດບໍ່? ບໍ່ ບໍ່ເປັນຫຍັງດອກ ມື້ດຽວໜຶ່ງເນາະ. ໂດຍ ໂດຍ. ເຂົ້າປຽກ ພໍ່ແມ່ພີ່ນ້ອງເອີຍ ເຂົ້າປຽກກັບຜັກລວມເນາະ ຢູ່ໄທມັນຜັກລວມຜັກຫຍັງມັນປົນເຂົ້າໄປກິນກັບນີ້ນະ. ຢູ່ໄທເພິ່ນບໍ່ມີຂາຍຜັກລວມ ຜັກຫຍັງ ຜັກຫອມເສືອ ຜັກຫຍັງມັນປົນກັນ. ນີ້ແຫຼະພໍ່ແມ່ພີ່ນ້ອງ ນີ້ໝ່ອງຈອດລົດປະເທດລາວນີ້. ດຽວບ່າວພອນຊິຖ່າຍເບິ່ງຫຼາຍໆ ຕະຫຼາດຫຼັກ 8 ໃຕ້. ອໍ ຢູທູບເບີ ຢູທູບເບີຖ່າຍໃຫ້ພໍ່ແມ່ພີ່ນ້ອງຊາວຝັ່ງໄທເບິ່ງເນາະ. ນີ້ຄືຮ້ານຄ້າ ຮ້ານຄ້າຂາຍຂົງຂາຍຂອງ ຫຼັກ 8 ປາກເຊໃຕ້ ນີ້ແຫຼະພໍ່ແມ່ພີ່ນ້ອງ ຕະຫຼາດປາກເຊໃຕ້ ກໍໃຫຍ່ຢູ່ພໍ່ແມ່ພີ່ນ້ອງເອີຍ ໃຫຍ່ຢູ່ ແຕ່ບໍ່ຄືຢູ່ໄທ. ອີຫຍັງແມ່? ອ້າວ ກໍຖ່າຍໃຫ້ເຈົ້າຢູ່ເດ້ນີ້. ຜູ້ສາວວ່າຖ່າຍເອົາຂ້ອຍໄປນຳໄດ້ບໍ່ ລາວວ່າ ຖ່າຍໝົດຫັ້ນແຫຼະເນາະ. ນີ້ຄືໝ່ອງລໍລົດ ພໍ່ແມ່ພີ່ນ້ອງເອີຍ ໝ່ອງລໍລົດນີ້ ໝ່ອງລໍລົດຂຶ້ນກຸງເທບເນາະ. ກະເປົາເຄື່ອງກໍບໍ່ຫຼາຍດອກ. ຫຍັງນີ້ ຝຸ່ນເຂົ້າປຽກ ພໍ່ແມ່ພີ່ນ້ອງເອີຍ ຝຸ່ນເຂົ້າປຽກ. ດຽວຂ້ອຍຊິເອົາເຂົ້າປຽກໃສ່ໃນຖົງນີ້ແຍກກວ່າ ມັນໜັກຫຼາຍ. ເຄື່ອງຂ້ອຍບໍ່ຫຼາຍໆ ພໍ່ແມ່ພີ່ນ້ອງເອີຍ. ເອົາເຂົ້າປຽກຍັດເຂົ້ານີ້ ມັນບໍ່ແຕກໃສ່ເສື້ອຜ້າຂ້ອຍບໍ່? ເອົາ ເຂົ້າໄປພີ່ນ້ອງເນາະ ເສື້ອຜ້າຍັດເຂົ້າໄປ. ເຂົ້າປຽກອັນນີ້ ຫຍຸ້ງຍາກ ນີ້ແຫຼະ ເຫັນລົງໄທຂອງມີຜູ້ສັ່ງຫັ້ນສັ່ງນີ້ ສັ່ງຂອງຄ້າຂອງຂາຍ ສັ່ງລົງໄປກິນ ພໍ່ແມ່ພີ່ນ້ອງເອີຍ. ນີ້ໆ ດຽວບ່າວພອນຊິຖ່າຍໃຫ້ເບິ່ງບາດ. ນີ້ບ່າວພອນຈະເອົາຂຶ້ນນັ່ງຂ້າງບົນນຳ ເພາະວ່າຢ້ານເຂົາເຈົ້ານັ່ງທັບ ຢ້ານຄອງທັບ ມັນຊິເນົ່າຜັກນີ້. ອ່ະ ວາງໄວ້ນີ້ບໍ່ຫາຍລະຫວາເນາະ ມີໃຜລັກດອກ. ໃນຊິຖ່າຍຣີວິວສະຖານທີ່ຕະຫຼາດຫຼັກ 8 ໃຕ້. ໂອເຄເນາະ ພໍ່ແມ່ພີ່ນ້ອງ ຕອນນີ້ກໍຈະມີຮ້ານຄ້າຮ້ານຂາຍຫຼາຍໆນີ້. ຊິພາຍ່າງເລາະເບິ່ງນີ້ເນາະ ຢູ່ລາວຊິເປັນແບບນີ້ ພໍ່ແມ່ພີ່ນ້ອງ ມັນຊິບໍ່ຄືຢູ່ໄທເນາະ. ຖະໜົນກໍຊິມີຝຸ່ນ ເພາະວ່າມັນມີຖະໜົນດິນແດງ ມັນຕິດຕີນລົດຕີນຫຍັງເຂົ້າມານຳ ມັນກໍເລີຍມີຝຸ່ນຫຼາຍ. ອັນນີ້ຄືແຖວຕະຫຼາດເນາະ. ແຕ່ນີ້ກໍຈະເປັນຄິວລົດ ຄິວລົດຈອດສຳລັບແລ່ນເນາະ. ນີ້ ອັນນີ້ຄືຄິວລົດຈອດສຳລັບແລ່ນກັບແຕ່ລະບ້ານແຕ່ລະເມືອງເນາະ. ແຕ່ລະບ້ານແຕ່ລະເມືອງ ແຕ່ລະແຂວງແຕ່ລະເຂດ ຊິມາຈອດຢູ່ນີ້ເບິດ ພໍ່ແມ່ພີ່ນ້ອງ. ໂອ້ຍ ຮ້ອນ ຮ້ອນ ຮ້ອນ. ແນ່ ໄປໃສ ມາເອົາຂອງບໍ? ໂດຍ ໂດຍ. ນີ້ເນາະ ພໍ່ແມ່ພີ່ນ້ອງ ນີ້ຄືລົດໂດຍສານເນາະ ໂດຍສານທີ່ບ່າວພອນນັ່ງມາ ນັ່ງມາ. ໂຊນນີ້ກໍຈະເປັນຜົນລະໝາກລາກໄມ້ເນາະ ຂາຍຜົນລະໝາກລາກໄມ້ ໝາກສົ້ມ ທຸກສິ່ງທຸກຢ່າງ ຜົນລະໄມ້ເນາະ. ສຳລັບຄົນທີ່ມາຕະຫຼາດ ມາຫຼິ້ນຕະຫຼາດ ເຂົາຊື້ກັບໄປຝາກລູກຝາກເຕົ້າຢູ່ນີ້. ອັນນີ້ກໍຄິວລົດເດີ ນີ້ມີແຕ່ຄິວລົດນີ້ ຄິວລົດເນາະ ຄິວລົດຈອດມາຕະຫຼາດຫຼາຍບ້ານເດ້ ພໍ່ແມ່ພີ່ນ້ອງ. ນີ້ໆໆໆ ຖ່າຍໃຫ້ເບິ່ງ ອັດເຕັມຄາຣາເບວ ລົດໂດຍສານ. ເອີຍ ຮ້ອນ ຮ້ອນ. ນີ້ຄືລົດເມືອງໃໝ່ ສາລະວັນ ປາກເຊໃຕ້ ນີ້ເຫັນບໍ່ ພໍ່ແມ່ພີ່ນ້ອງ? ລົດຫຼາຍແບບຫຼາຍສະໄຕ ບໍ່ຄືຢູ່ໄທໃດ໋ ລົດໂດຍສານກໍລົດໂດຍສານ ອັນນີ້ເຂົາໃຊ້ລົດກະບະລົດຫຍັງເຮັດຕົບແຕ່ງ ຫຼາຍແບບຫຼາຍໝ່ອງ. ລົດນີ້ໜ້າຈະ ນີ້ ທ່ານັ່ງສະບາຍໆ. ເຂົາຮຽກວ່າສາມລໍ້ ຢູ່ປະເທດລາວຮຽກສາມລໍ້. ນີ້ແຖວນີ້ກໍເປັນຮ້ານຄ້າຮ້ານຂາຍ ພໍ່ແມ່ພີ່ນ້ອງ. ນີ້ ຮ້ານຄ້າຮ້ານຂາຍເນາະ. ນີ້ຈະເປັນຮ້ານເສື້ອຜ້າເນາະ. ໂອ້ ບ່າວພອນກໍຮ້ອນລະ ຍ່າງຕາກແດດລະ ພໍ່ແມ່ພີ່ນ້ອງເອີຍ ຕາກແດດຕາກເຕົ້າ ຮ້ອນຫຼາຍ. ບໍ່ວ່າເວົ້າແຕ່ດົນ ລືມເປີດໄມນີ້. ໂອ້ຍ ຮ້ອນ ຮ້ອນ ຮ້ອນ. ເອີຍ ນີ້ຄືບ່ອນນັ່ງລໍລົດ ນັ່ງລໍລົດ ບ່ອນຊື້ໂຕ. ຮ້ອນເດ້. ໂອເຄເນາະ ພໍ່ແມ່ພີ່ນ້ອງ ໃນຄລິບນີ້ບ່າວພອນຈົບເປັນພຽງເທົ່ານີ້ເນາະ.